ເຈົ້າກໍສະບາຍດີເບິດທຸກຜູ້ທຸກຄົນເນາະ ທີ່ກຳລັງເບິ່ງວິດີໂອນີ້ຢູ່ ແລະ ເຄີຍຣີວິວແອັບ e-wallet ຂອງໄທຫຼາຍໆໂຕເນາະ. ແລ້ວມື້ນີ້ກະມາເບິ່ງແອັບຂອງລາວເຮົາເນາະ ວັນນີ້ຈະເປັນແອັບ BCEL One ນີ້ເນາະ ຫຼືວ່າ BCEL One ຂອງທະນາຄານການຄ້າຕ່າງປະເທດເນາະ ວ່າຈະມີຂໍ້ດີຂໍ້ເສຍແນວໃດເນາະ ຈະສູ້ແອັບ e-wallet ຂອງໄທໄດ້ບໍ່ນະ ກໍມາເບິ່ງກັນເລີຍເນາະ. ສຳລັບຂໍ້ດີຂໍ້ທີໜຶ່ງເນາະ ເຮັດໃຫ້ເຮົາສະດວກສະບາຍໃນການໂອນເງິນ ຫຼືວ່າຈ່າຍຄ່າສິນຄ້າຕ່າງໆນະ ເຖິງວ່າເຮົາສາມາດທີ່ວ່າຈະຈ່າຍໄດ້ທຸກເວລາເນາະ ທີ່ວ່າເຮົາມີມືຖື ຫຼືວ່າມີຄອມພິວເຕີທີ່ສາມາດເຂົ້າອິນເຕີເນັດໄດ້ນະ ເຮົາກໍສາມາດທີ່ວ່າຈະໂອນເງິນໃຫ້ກັນໄດ້ເນາະ ເຖິງວ່າບໍ່ຈຳເປັນຈະໄປທະນາຄານ. ຂໍ້ທີສອງເນາະ ສາມາດທີ່ວ່າຈະຈ່າຍຄ່ານ້ຳຄ່າໄຟໄດ້ເນາະ ເຊິ່ງວ່າຈະສະດວກສະບາຍຫຼາຍໂຕນີ້ ຫຼືວ່າເຕີມເງິນໂທລະສັບກໍໄດ້ເນາະ. ຂໍ້ສາມເນາະ ໄດ້ຮັບສ່ວນລົດຈາກຮ້ານຄ້າ ຫຼືວ່າໂຮງແຮມທີ່ວ່າເຂົ້າຮ່ວມໂຄງການເນາະ ເຂົາເຈົ້າຈະມີສ່ວນລົດ 10% ບາງບ່ອນມີສ່ວນລົດຮອດ 20% ເນາະ ກະດີຫຼາຍເນາະສຳລັບໂຕນີ້. ຂໍ້ສີ່ເນາະ ເຮັດໃຫ້ເຮົາປອດໄພນະ ທີ່ວ່າບໍ່ຈຳເປັນຈະຕ້ອງຖືເງິນໄປໃສມາໃສທີ່ວ່າເປັນຈຳນວນຫຼວງຫຼາຍເນາະ ເຊິ່ງວ່າສ່ຽງຕໍ່ການທີ່ວ່າເຮົາຈະຖືກຊິງຊັບເນາະ ກະເຮັດໃຫ້ເຮົາປອດໄພຂຶ້ນເນາະ. ແລ້ວມາເບິ່ງຂໍ້ທີຫ້າເນາະ ໝົດບັນຫາເລື່ອງທະນະບັດປອມ ຫຼືວ່າເງິນປອມເນາະ ເຊິ່ງວ່າຕອນນີ້ກໍເປັນຂ່າວດັງໆໃນເຟສບຸກເນາະ ວ່າຕຳຫຼວດໄທວ່າຈັບພວກຜະລິດເງິນປອມໄດ້ເນາະ ເຊິ່ງວ່າໃນຫັ້ນກໍມີເງິນກີບຂອງລາວເຮົານຳເນາະ ເຊິ່ງວ່າຄົນທົ່ວໄປບາງເທື່ອເຮົາບໍ່ມີຄວາມຮູ້ດ້ານເງິນແດ່ ເຮົາກໍຈະສັງເກດບໍ່ອອກເນາະວ່າເງິນໃດເງິນແທ້ເງິນປອມເນາະ. ແຕ່ວ່າຖ້າເຮົາໃຊ້ພວກ e-wallet ນີ້ເນາະ ໝັ້ນໃຈໄດ້ເລີຍເນາະວ່າເຮົາຈະໄດ້ຮັບເງິນເປັນຂອງແທ້ເນາະ. ຂໍ້ທີຫົກເນາະ ຈະຊ່ອຍລົດຕົ້ນທຶນໃນການສ້າງທະນະບັດເນາະ. ຖ້າວ່າເຮົາໃຊ້ຈ່າຍເງິນໃຫ້ກັນເປັນແບບທະນະບັດເນາະ, ທະນາຄານກໍຈະຕ້ອງຜະລິດທະນະບັດອອກມາເພື່ອມາຮັບໃຊ້ເຮົາເນາະ. ແລະ ຖ້າທະນາຄານຜະລິດອອກມາຫຼາຍເທົ່າໃດເນາະ ກໍຈະເຮັດໃຫ້ເງິນເຟີ້ຫຼາຍເທົ່ານັ້ນເນາະ. ແລ້ວກໍມາເບິ່ງວິທີສະໝັກ ວິທີໃຊ້ງານກັນເລີຍເນາະ. ຫຼັງຈາກທີ່ວ່າເຂົ້າໜ້າເວັບມາເນາະ ມັນກໍຈະເປັນແບບນີ້ເນາະ ແລ້ວກໍຄລິກເຂົ້າໄປທີ່ BCEL One ນີ້ເນາະ ແລ້ວກໍເຂົ້າສູ່ໜ້າເວັບ ແລ້ວກໍຄລິກທີ່ລົງທະບຽນນີ້ເນາະ. ແລະ ສຳຄັນ ຄົນທີ່ຈະສະໝັກ BCEL One ຕ້ອງມີບັນຊີທະນາຄານການຄ້າເນາະ ແລ້ວກະມີເປີດໃຊ້ບັດ ATM ເນາະ ບັດ ATM ທຳມະດາກໍໄດ້ເນາະ. ແລ້ວກະໃສ່ຊື່ ໃສ່ນາມສະກຸນ ອາຊີບ ນາມສະກຸນອີ່ຫຍັງໃຫ້ຖືກຕ້ອງເນາະ ແຂວງອີ່ຫຍັງໃຫ້ຖືກຕ້ອງຕາມສຳມະໂນຄົວ ແລ້ວກະໃສ່ເລກບັດ ATM ຂອງເຮົາ ຫຼືວ່າຈະສາມາດໃສ່ໄດ້ຫ້າບັດເນາະ. ແລ້ວກະອ່ານເບິ່ງເງື່ອນໄຂຕ່າງໆເນາະ ແລ້ວກະຄລິກທີ່ລົງທະບຽນນີ້ ແລ້ວມັນຈະມີເລກລະຫັດມາໃຫ້ ເຮົາຈະປິ້ນເອົາ ຫຼືວ່າກັອບປີ້ ຫຼືວ່າຈົດເອົາ ແລ້ວກະເອົາໄປຍື່ນໃຫ້ພະນັກ ງານຢູ່ໜ້າເຄົາເຕີທະນາຄານເນາະ ແລ້ວເຂົາຈະສົ່ງພາສເວີດມາທີ່ໂທລະສັບໃຫ້. ແລ້ວກະສະໝັກຟຣີເນາະ ສຳລັບ B7 ແລ້ວກະໃສ່ອີເມວ ໃສ່ລະຫັດຜ່ານຂອງເຮົາເນາະ. ສຳລັບຂ້ອຍຈະໃຊ້ຢູ່ໃນແອັບມືຖືເນາະ ຫຼືວ່າຈະໃຊ້ຢູ່ໜ້າເວັບກະໄດ້ຄືກັນເນາະ. ຫຼັງຈາກທີ່ວ່າລັອກອິນເຂົ້າສູ່ລະບົບເນາະ ມັນກະຊິມີໜ້າຕາແບບນີ້ເນາະ. ສຳລັບຂ້ອຍຈະໃຊ້ໂຕເມນູພາສາອັງກິດເນາະ ແມ່ນໃຜຢາກເຫັນຕົວຢ່າງເມນູພາສາລາວກະເບິ່ງດ້ານຊ້າຍມືເນາະ. ເຂົ້າໄປເບິ່ງໂຕນີ້ ມັນຈະເປັນຂໍ້ມູນຍອດເງິນໃນບັນຊີອີ່ຫຍັງເນາະ ແລ້ວກະມັນຈະບອກລາຍເງິນ ລາຍການທີ່ວ່າເຮົາໂອນເງິນ ຫຼືວ່າເຕີມໂທລະສັບ ຈ່າຍຄ່ານ້ຳຄ່າໄຟອີ່ຫຍັງຕ່າງໆເນາະ. ແລ້ວມັນຈະບອກຢູ່ໃນນີ້ເບິດເນາະ. ຕົວຢ່າງໂຕນີ້ເນາະ ໄດ້ຮັບເງິນນີ້ເນາະ ຈະເປັນລາຍລະອຽດທີ່ວ່າເຮົາໃຊ້ບັດ ການເຄື່ອນໄຫວຂອງບັນຊີຂອງເຮົານີ້. ໂຕນີ້ ໂຕທີສອງເນາະ ມັນເປັນຂໍ້ມູນຂອງບັດຂອງຂ້ອຍເນາະ ຂ້ອຍຈະຂ້າມໄປເນາະ ຂ້ອຍຈະບໍ່ເຂົ້າເນາະ. ແລ້ວກະມາເບິ່ງໂຕທີສາມເນາະ ໂຕທີສາມຈະເປັນການໂອນເງິນເນາະ ເຮົາສາມາດທີ່ວ່າຈະເພີ່ມບັນຊີຢູ່ນີ້ໄດ້ເນາະ ຫຼືວ່າຈະໂອນຕາມບັນຊີທີ່ວ່າເຮົາເຄີຍໂອນກ່ອນໜ້ານີ້ເນາະ. ກະສາມາດທີ່ວ່າຈະເພີ່ມບັນຊີຢູ່ເທິງນີ້ໄດ້. ອັນນີ້ຈະແມ່ນລິມິດໃນການໂອນ ຫຼືວ່າກະຫຼາຍເນາະ 100 ລ້ານກີບເນາະ ຖືວ່າລິມິດໃນການໂອນເງິນກີບ. ເຮົາສາມາດທີ່ວ່າຈະພິມຈຳນວນເງິນເນາະ ສາມາດໂອນຂັ້ນຕ່ຳໄດ້ 10,000 ກີບເນາະ ທີ່ວ່າຂ້ອຍເຄີຍທົດລອງໂອນເນາະ. ແລະ ຂໍ້ດີຂອງ B7 ນີ້ເນາະ ເຮົາສາມາດທີ່ວ່າຈະໂອນຂ້າມສະກຸນເງິນໄດ້ເນາະ ເຊັ່ນຕົວຢ່າງ ຂ້ອຍເຄີຍໂອນເງິນກີບໄປຫາເງິນບາດເນາະ ກະໄດ້ເນາະ. ຈະມີບັນຊີສາມສະກຸນເງິນເນາະ ບໍ່ວ່າ US ໂດລາ ຫຼືວ່າສະກຸນໄທບາດກະໄດ້ເນາະ. ສາມາດທີ່ວ່າຈະໂອນຂ້າມສະກຸນເງິນໄດ້. ດຽວເຮົາມາເບິ່ງເມນູໂຕທີສີ່ເນາະ Bitkub ເນາະ. Bitkub ນີ້ແມ່ນການໂອນລອຍເນາະ ເຮົາສາມາດທີ່ວ່າຈະພິມຊື່ເຂົາເຈົ້າ ແລ້ວກະບ້ານເນາະ ເວລາທີ່ເຂົາເຈົ້າໄປຮັບເນາະ ເວລາທີ່ວ່າເຂົາເຈົ້າຈະໄປເອົາເງິນເນາະ ເຂົາເຈົ້າສາມາດທີ່ວ່າຈະໄປເອົາເງິນຢູ່ໜ້າເຄົາເຕີທະນາຄານທີ່ວ່າຢູ່ໃກ້ບ້ານເຂົາເຈົ້າໄດ້ເນາະ. ເອົາປຶ້ມສຳມະໂນຄົວ ຫຼືວ່າບັດປະຈຳໂຕເນາະ ໄປເອົາຢູ່ສາຂາທະນາຄານທີ່ວ່າໃກ້ບ້ານເຂົາເຈົ້າໄດ້ເນາະ. ບໍ່ຈຳເປັນທີ່ວ່າ ປາຍທາງບໍ່ຈຳເປັນທີ່ວ່າຈະຕ້ອງມີບັນຊີທະນາຄານກະໄດ້ເນາະ. ແລ້ວກະໂຕ Paymee ບໍ່ເຄີຍໃຊ້ເນາະ. ຈະເປັນການສົ່ງເຄື່ອງອີ່ຫຍັງ. ແລ້ວກະມາເບິ່ງເມນູໂຕຕໍ່ໄປເນາະ Phone Payment ນີ້ເນາະ. Phone Payment ຈະເປັນເມນູທີ່ວ່າໃຊ້ເຕີມເງິນໂທລະສັບ ຫຼືວ່າຈ່າຍເງິນຄ່າໂທລະສັບບ້ານກະໄດ້ເນາະ ຫຼືວ່າໂທລະສັບລາຍເດືອນ ຫຼືວ່າໂທລະສັບແບບເຕີມເງິນທຳມະດາກະໄດ້ເນາະ. ເຮົາກະໃສ່ເບີໂທລະສັບຂອງເຮົາລົງໄປເນາະ. ແລ້ວກະກົດຄຳວ່າ Next. ມັນກະຈະຂຶ້ນເຄືອຂ່າຍມາໃຫ້ເຮົາເບິ່ງເນາະ. ເຮົາກະສາມາດທີ່ວ່າຈະເລືອກລາຄາທີ່ວ່າເຮົາຕ້ອງການເຕີມເນາະ ຫຼືວ່າ ເຮົາຈະພິມລາຄາເອົາເອງກໍໄດ້ເນາະ ລາຄາທີ່ວ່າເຮົາຕ້ອງການຈະເຕີມເນາະ. ຕົວຢ່າງຂ້ອຍຈະໃສ່ວ່າ 85,000. ກະປະມານນີ້ເນາະ ສຳລັບການເຕີມໂທລະສັບເນາະ. ແລ້ວກໍໄປເບິ່ງເມນູຕໍ່ໄປ ຈະເປັນເມນູ Electricity ເນາະ Payment ນີ້ເນາະ ນີ້ເປັນເມນູສຳລັບຈ່າຍຄ່າໄຟຟ້າເນາະ. ເຮົາເອົາເລກລະຫັດບັນຊີຜູ້ໃຊ້ໄຟຟ້າແປດໂຕມາຕີໃສ່ນີ້ເນາະ ແລ້ວມັນຈະຂຶ້ນຊື່ຜູ້ໃຊ້ໄຟຟ້າ ແລ້ວກະລາຄາທີ່ວ່າຄ່າໄຟຟ້າຂອງເຮົານະ ຂຶ້ນມາໃຫ້ເບິ່ງເນາະ ແລ້ວກະເສຍຄ່າທຳນຽມໃຫ້ BCL1 ເອງເນາະ 10,000 ກີບເນາະ. ກໍດີກ່ອນທີ່ວ່າເຮົາຈະເຕີມນ້ຳມັນລົດໄປເສຍຄ່າໄຟຟ້າຢູ່ສູນເອງ ມັນກໍປະຢັດກວ່າ ແລ້ວກໍເຮັດໃຫ້ເຮົາສະດວກສະບາຍກວ່າທີ່ວ່າເຮົາຈະໄປເຕີມເອງເນາະ ໄປຈ່າຍຢູ່ສູນໄຟຟ້າ. ແລ້ວກໍ Water Payment ນີ້ເນາະ ຈະເປັນການເສຍຄ່ານ້ຳເນາະ ຫຼັກການດຽວກັບການເສຍຄ່າໄຟເນາະ ເຮົາກໍເອົາເລກບັນຊີຜູ້ໃຊ້ນ້ຳປະປາມາຕີໃສ່ນີ້ເນາະ ແລ້ວມັນຈະຂຶ້ນຊື່ມາໃຫ້. ມາເບິ່ງໂຕຕໍ່ໄປ ໂຕນີ້ຈະເປັນການຊຳລະຄ່າບັດເຄຣດິດເນາະ. ໂຕຕໍ່ໄປຈ່າຍຄ່າສັນຍານໂທລະທັດເນາະ ແລ້ວກະຈ່າຍຄ່າບັດຂ້າມຂົວມິດຕະພາບເນາະ. ຄົນທີ່ວ່າໜ້າຈະເປັນບັດທີ່ວ່າໃຊ້ລົດໃຫຍ່ຂ້າມຂົວຫຍັງປະມານນັ້ນ. ຂ້ອຍກໍບໍ່ເຄີຍໃຊ້ນະໂຕນີ້. ແລ້ວກະຈ່າຍຄ່າບັດລາວດິຈິຕອນທີວີໄດ້ເນາະ ຜູ້ໃດທີ່ວ່າໃຊ້ຈານດິຈິຕອນທີວີຫຍັງຕ່າງໆ. ແລ້ວກະໂຕນີ້ເນາະ Interchange ນີ້ເນາະ ຈະເປັນການຈ່າຍຄ່າກາດບັດນ້ຳມັນເນາະ ແລ້ວກະສອງໂຕນີ້ຈະເປັນການຈ່າຍຄ່າພາສີອາກອນ. ແລ້ວກະ Billing History ເນາະ ຈະເປັນຂໍ້ມູນການເຕີມໂທລະສັບ ຈ່າຍຄ່ານ້ຳຄ່າໄຟຫຍັງຂອງເຮົາຫັ້ນແຫຼະ. ແລ້ວກໍມາເບິ່ງໂຕນີ້ເນາະ Service ນີ້ເນາະ Service ນີ້ກໍຈະມີໂປຣໂມຊັນ ແລ້ວກໍເຂົ້າໄປເບິ່ງໂປຣໂມຊັນເນາະ. ໂປຣໂມຊັນມັນຈະມີຮ້ານອາຫານ ຫຼືວ່າໂຮງແຮມຫຍັງທີ່ວ່າເຂົ້າຮ່ວມ BCL1 ນີ້ເນາະ. ເຮົາສາມາດທີ່ວ່າຈະໃຊ້ BCL1 ຈອງໂຮງແຮມໄດ້ເນາະ ມັນກະຈະມີສ່ວນລົດໃຫ້ 10% ຫຼືວ່າ 20% ເນາະ. ມີຮ້ານອາຫານ ມີໂຮງໝໍ ອີ່ຫຍັງຕ່າງໆ ມີຫຼາຍ ທີ່ວ່າເຂົ້າຮ່ວມໂຄງການເນາະ. ຫຼືວ່າເຮົາຈະໃຊ້ BCL1 ຈອງໂຕະອາຫານກໍໄດ້ເນາະ ເພື່ອໄດ້ສ່ວນລົດ. ແລ້ວກໍມີຂ່າວສານ ເບິ່ງອັດຕາແລກປ່ຽນເນາະ ແລ້ວກໍເບິ່ງໂລເຄຊັນຕູ້ ATM ເນາະ ແລ້ວກໍເບິ່ງຄ່າທຳນຽມຕ່າງໆເນາະ ແລ້ວກໍເບິ່ງອັດຕາດອກເບ້ຍການຝາກເງິນເນາະ. ແລ້ວກໍມີເພີ່ມເຕີມເນາະ ສຳລັບໃຜທີ່ວ່າຢາກຈະເຕີມ e-wallet ໄທ AirPay MPay True Wallet ນີ້ VPay ເນາະ ຫຼືວ່າຢາກຊື້ບິດຄອຍເນາະ ກະສາມາດທີ່ວ່າຈະທັກມາດ້ານລຸ່ມວິດີໂອໄດ້ເນາະ. ສຳລັບໃຜຈະໃຊ້ BCL1 ເຕີມ AirPay ເນາະ. ສຳລັບແມ່ນໃຜບໍ່ຮູ້ວິທີສະໝັກພວກ e-wallet ໄທ ກໍສາມາດໄປເບິ່ງວິດີໂອກ່ອນໜ້າໃນ channel ໄດ້ເນາະ ວ່າມັນມີຂໍ້ດີແນວໃດເນາະ ສຳລັບ e-wallet ແຕ່ລະໂຕເນາະ. ຫຼືວ່າຄົນຈະຊື້ບິດຄອຍກະສາມາດທັກມາດ້ານລຸ່ມວິດີໂອໄດ້ເນາະ ຫຼືວ່າຈະໂອນເງິນມາແຕ່ໄທເຂົ້າ e-wallet ຂອງຂ້ອຍເນາະ ແລ້ວຂ້ອຍກະຈະໂອນ BCL1 ໃຫ້ເນາະ. ສາມາດທີ່ວ່າຈະທັກມາໄດ້ເນາະ. ສຳລັບວິດີໂອນີ້ເນາະ ກະຂໍຂອບໃຈທີ່ຕິດຕາມຊົມຈົນແຕ່ຕົ້ນຈົນຈົບເນາະ. ກະຖ້າສະດວກກະກົດໄລ ກົດແຊ ກົດ Subscribe ໃຫ້ເນາະ ຈະຂໍຂອບໃຈຫຼາຍໆເນາະ. ເຮົາກະສາມາດທີ່ວ່າຈະຕິດຕາມວິດີໂອຕໍ່ໄປໄດ້ເນາະ. ສຳລັບວິດີໂອນີ້ກະຂໍຂອບໃຈເນາະ.